ທຸກໆຄົນມີເວລາເທົ່າກັນໃນແຕ່ລະມື້ກໍຄື 24 ຊົ່ວໂມງ, ແຕ່ເປັນຫຍັງຄົນອີກຄົນໜຶ່ງຈຶ່ງຫາເງິນໄດ້ຫຼາຍກວ່າອີກຜູ້ໜຶ່ງ? ຄົນບາງຄົນນັ້ນເຮັດວຽກຕັ້ງແຕ່ເຊົ້າຈົນຄ່ຳ ເພື່ອໃຫ້ຄອບຄົວນັ້ນມີກິນ, ແຕ່ກັບອີກບາງຄົນນັ້ນເຮັດວຽກພຽງ 2-3 ຊົ່ວໂມງຕໍ່ມື້ ກັບໄດ້ເງິນຫຼາຍກວ່າຄົນອີກຄົນໜຶ່ງທີ່ເຮັດວຽກໝົດເດືອນ. ມັນເປັນຍ້ອນຫຍັງເນາະ? ແລະ ແມ່ນຫຍັງທີ່ເຮັດໃຫ້ເວລາຂອງແຕ່ລະຄົນນັ້ນມີລາຄາທີ່ແຕກຕ່າງກັນ? ແລະ ນີ້ຄືສາມສິ່ງເນາະ ທີ່ທຸກຄົນຄວນຈະທົບທວນຕົວເອງ ເພື່ອທີ່ຈະຮູ້ເຖິງເຫດຜົນວ່າເປັນຫຍັງລາຄາຂອງເວລາຂອງແຕ່ລະຄົນນັ້ນຈຶ່ງແຕກຕ່າງກັນ. ຂໍ້ທີໜຶ່ງ, ຄວາມຮູ້ຄວາມສາມາດຂອງເຈົ້ານັ້ນສາມາດແກ້ໄຂບັນຫາໃຫ້ຜູ້ໃດໄດ້ບໍ່? ສຳລັບຂໍ້ທີໜຶ່ງເນາະ, ຢາກໃຫ້ລອງທົບທວນຕົວເອງເບິ່ງວ່າ ຄວາມຮູ້ຄວາມສາມາດຂອງເຈົ້ານັ້ນສາມາດແກ້ໄຂບັນຫາໃຫ້ຜູ້ໃດໄດ້ບໍ່? ຖ້າສົມມຸດທຽບໃສ່ວ່າຄວາມຮູ້ຄວາມສາມາດຂອງເຈົ້ານັ້ນເປັນສິນຄ້າ, ມັນຈະມີຄົນມາຊື້ບໍ່? ແລະ ມັນຈະມີຄົນມາໃຊ້ບໍລິການບໍ່? ຕົວຢ່າງ, ຖ້າເຈົ້າເກັ່ງພາສາອັງກິດ, ເຈົ້າສາມາດສອນຄົນອື່ນໃຫ້ເກັ່ງຄືກັບເຈົ້າໄດ້ບໍ່? ສົມມຸດວ່າເຈົ້ານັ້ນແຕ່ງກິນເກັ່ງ, ເຈົ້າສາມາດເຮັດໃຫ້ຄົນອື່ນນັ້ນເກັ່ງຄືກັບເຈົ້າໄດ້ບໍ່? ສຳລັບຂໍ້ນີ້ເນາະ, ຢາກໃຫ້ທຸກຄົນນັ້ນລອງທົບທວນເບິ່ງວ່າ ຄວາມຮູ້ຄວາມສາມາດຂອງຕົວເອງນັ້ນ ມັນດີພໍແລ້ວບໍ່ທີ່ຈະສາມາດຂາຍໄດ້ ຫຼື ມັນພຽງພໍແຕ່ເຮັດໃຫ້ເຈົ້ານັ້ນຢູ່ລອດໄປວັນໆ ຫຼື ຄວາມຮູ້ຄວາມສາມາດນັ້ນມີພຽງໄວ້ທີ່ຈະບອກຄົນອື່ນວ່າເຈົ້າກໍຮູ້ຈັກມັນຄືກັນ ຫຼື ເຈົ້າກໍມີມັນຄືກັນ. ບໍ່ມີໃຜເນາະ ຫຼືວ່າບໍລິສັດໃດທີ່ຢາກໄດ້ຄົນທີ່ມີຄວາມຮູ້ເຄິ່ງໆກາງໆເນາະ. ສະນັ້ນ ຖ້າເຈົ້າຄິດວ່າຕົວເອງຈະເກັ່ງດ້ານໃດ ໄປໃຫ້ສຸດເນາະ, ເຮັດດ້ານນັ້ນໃຫ້ມັນເກັ່ງ. ຖ້າຄິດຈະເປັນໂຈນເນາະ, ກໍເປັນໂຈນທີ່ບໍ່ມີຜູ້ໃດທີ່ສາມາດຈັບເຈົ້າໄດ້. ສະນັ້ນ ເມື່ອເຈົ້າໄປເຖິງຈຸດສູງສຸດຂອງອາຊີບ ຫຼືວ່າຈຸດສູງສຸດຂອງຄວາມສາມາດຂອງເຈົ້ານັ້ນ, ເຈົ້າຈະເຫັນຄວາມແຕກຕ່າງໄດ້ທັນທີເລີຍວ່າ ເປັນຫຍັງລາຄາຂອງເວລາແຕ່ລະຄົນນັ້ນຈຶ່ງແຕກຕ່າງກັນ. ຂໍ້ທີສອງ, ຄວາມຮູ້ຄວາມສາມາດຂອງເຈົ້ານັ້ນຢູ່ບ່ອນທີ່ເໝາະສົມກັບມັນແລ້ວບໍ່? ສຳລັບຂໍ້ນີ້ເນາະ ຄົງຈະຖືກກັບໃຜຫຼາຍໆຄົນເນາະ ທີ່ທ່ຽວບອກຄົນນັ້ນຄົນນີ້ວ່າ ເຈົ້າມີຄວາມສາມາດຫຼາຍກວ່າຜູ້ນັ້ນ, ຫຼາຍກວ່າຜູ້ນີ້, ແຕ່ກັບໄດ້ເງິນເດືອນໜ້ອຍກວ່າພວກເຂົາ. ແຕ່ເຈົ້າກໍຍັງຢູ່ຈຸດເກົ່າ, ຮັບເງິນເດືອນສ່ຳເກົ່າ, ທັງທີ່ຮູ້ວ່າຄວາມຮູ້ຄວາມສາມາດຂອງຕົວເອງນັ້ນມີຄ່າຫຼາຍກວ່າທີ່ເປັນຢູ່. ລອງທົບທວນຕົວເອງເບິ່ງເນາະວ່າ ຄວາມຮູ້ຄວາມສາມາດຂອງເຈົ້ານັ້ນຢູ່ຖືກບ່ອນ ຫຼືວ່າຢູ່ບ່ອນທີ່ເໝາະສົມກັບມັນແລ້ວບໍ່? ລອງຖາມເນາະ ຫຼືວ່າລອງສັງເກດເບິ່ງຄົນທີ່ເຮັດວຽກຄືກັນກັບເຈົ້າ, ມີຄວາມຮູ້ຄວາມສາມາດແບບດຽວກັບເຈົ້າ ວ່າພວກເຂົານັ້ນຫາເງິນແບບໃດ, ພວກເຂົາເຮັດວຽກແບບໃດ, ແລ້ວພວກເຂົານັ້ນໄດ້ເງິນຫຼາຍກວ່າເຈົ້າບໍ່? ຖ້າຄຳຕອບຄືພວກເຂົາໄດ້ເງິນຫຼາຍກວ່າເຈົ້າ ຫຼືພວກເຂົານັ້ນເຮັດພຽງເລັກນ້ອຍ ຫຼືເຮັດໜ້ອຍກວ່າເຈົ້າ ແຕ່ໄດ້ເງິນຫຼາຍກວ່າເຈົ້າ, ສະແດງວ່າຄວາມຮູ້ຄວາມສາມາດຂອງເຈົ້ານັ້ນຢູ່ຜິດບ່ອນແລ້ວເນາະ. ຂໍ້ທີສາມ, ຄວາມຮູ້ຄວາມສາມາດຂອງເຈົ້ານັ້ນສາມາດສ້າງຜົນກະທົບຕໍ່ຄົນໃນໝູ່ຫຼາຍບໍ່ ຫຼືວ່າມີຜົນກະທົບຕໍ່ຄົນເປັນລ້ານບໍ່? ມີຄຳສຸພາສິດໜຶ່ງເນາະ ທີ່ກ່າວໄວ້ວ່າ ຖ້າເຈົ້າສາມາດສ້າງຜົນກະທົບຕໍ່ຄົນ 1 ລ້ານຄົນໄດ້, ນັ້ນສະແດງວ່າເຈົ້າຈະໄດ້ເງິນລ້ານ. ສຳລັບເປົ້າໝາຍຂອງຂໍ້ນີ້ເນາະ, ຢາກໃຫ້ທຸກຄົນນັ້ນລອງທົບທວນເບິ່ງຄວາມຮູ້ຄວາມສາມາດຂອງຕົວເອງເບິ່ງວ່າ ນອກຈາກຄວາມຮູ້ຄວາມສາມາດຂອງເຈົ້ານັ້ນສາມາດແກ້ໄຂບັນຫາໃຫ້ຜູ້ໃດຜູ້ໜຶ່ງໄດ້ແລ້ວ, ຍັງມີຄົນອີກຫຼາຍປານໃດເນາະ ທີ່ກຳລັງປະເຊີນກັບບັນຫານີ້ຢູ່? ແລະ ຖ້າຍັງມີຄົນແສນຄົນ, ລ້ານຄົນທີ່ກຳລັງເຈີບັນຫາທີ່ເຈົ້າສາມາດແກ້ໄຂໄດ້, ໃນໂລກຂອງຄວາມເປັນຈິງເນາະ ບໍ່ມີຜູ້ໃດສົນດອກວ່າເຈົ້າແມ່ນໃຜ, ແຕ່ສິ່ງທີ່ພວກເຂົາສົນກໍຄື ນີ້ແມ່ນເງິນຂ້ອຍ, ເອົາໂຊລູຊັນເຈົ້າມາ ຫຼືວ່າເອົາວິທີແກ້ມາໃຫ້ຂ້ອຍ ເທົ່ານັ້ນຈົບ. ຕົວຢ່າງເຊັ່ນ ຄົນທີ່ຜະລິດດອກໄຟໃຫ້ພວກເຮົາໃຊ້, ມີໃຜແດ່ທີ່ບໍ່ຕ້ອງການຫຼອດໄຟ? ແລະ ຕົວຢ່າງເຊັ່ນ ຜູ້ທີ່ຜະລິດຊັກໂຄກໃຫ້ພວກເຮົາໄດ້ໃຊ້, ມີໃຜແດ່ທີ່ບໍ່ຕ້ອງການ? ແລະ ອີກຕົວຢ່າງໜຶ່ງກໍຄື ຜູ້ທີ່ຜະລິດມືຖືໃຫ້ພວກເຮົາໃຊ້, ຄືຈະບໍ່ມີຜູ້ໃດປະຕິເສດເນາະວ່າມືຖືບໍ່ໄດ້ສຳຄັນ ຫຼື ບໍ່ຈຳເປັນໃນຍຸກນີ້. ແລະ ອີກຫຼາຍໆຕົວຢ່າງເນາະ ທີ່ສະແດງໃຫ້ເຫັນ, ຊຶ່ງບົ່ງບອກວ່າພວກເຂົານັ້ນເປັນຄົນທີ່ສາມາດແກ້ໄຂໃຫ້ຄົນເປັນລ້ານໆຄົນໄດ້. ຊຶ່ງນັ້ນກໍເໝາະສົມແລ້ວເນາະ ທີ່ພວກເຂົານັ້ນກາຍເປັນມະຫາເສດຖີ, ເພາະສິ່ງທີ່ພວກເຂົາເຮັດນັ້ນ ມັນເປັນຄຳຕອບທີ່ບອກຢູ່ແລ້ວເນາະວ່າ ພວກເຂົານັ້ນເໝາະສົມກັບມັນ. ແລະ ນັ້ນກໍຄືທັງໝົດເນາະ ຂອງສາມສິ່ງທີ່ຢາກໃຫ້ທຸກຄົນນັ້ນລອງທົບທວນເບິ່ງວ່າແມ່ນຫຍັງເນາະ ທີ່ເຮັດໃຫ້ລາຄາຂອງເວລາຂອງແຕ່ລະຄົນນັ້ນແຕກຕ່າງກັນ. ແລະ ຫວັງວ່າຢູ່ໃນຄລິບນີ້ເນາະ ຄົງຈະເຮັດໃຫ້ແຕ່ລະຄົນນັ້ນໄດ້ຂໍ້ຄິດເນາະ ແລະ ໄດ້ປະໂຫຍດ. ແລະ ແລະ ຢ່າລືມແບ່ງປັນມັນເນາະ ໃຫ້ກັບຄົນອື່ນ ຜູ້ທີ່ເຈົ້າຄິດວ່າອາດຈະໄດ້ປະໂຫຍດຈາກມັນເຊັ່ນດຽວກັນ. ກົດຕິດຕາມພວກເຮົາໄດ້ເນາະ ຢູ່ທີ່ເພຈໜັງສືປ່ຽນຊີວິດ ເພື່ອທີ່ຈະບໍ່ພາດວິດີໂອຖັດໄປຂອງພວກເຮົາ. ຊຶ່ງມາຮອດນີ້ເນາະ ຂ້າພະເຈົ້າຂໍຈົບວິດີໂອໄວ້ພຽງເທົ່ານີ້. ຂໍຂອບໃຈ.